ສະບາຍດີ, ມື້ນີ້ຊິມາເຮັດຄລິບກ່ຽວກັບກົດເກນການສະທ້ອນແສງ. ຈຸດປະສົງຂອງເຮົາແມ່ນເພື່ອສຶກສາເບິ່ງວ່າເມື່ອເກີດການສະທ້ອນແສງຂຶ້ນ ມັນຊິເປັນໄປຕາມກົດເກນການສະທ້ອນແສງທີ່ວ່າ ລັດສະໝີແສງຮອດ, ລັດສະໝີແສງສະທ້ອນ ແລະ ເສັ້ນສາກໜ້າສະທ້ອນ ນອນຢູ່ໃນຈຸດຮອດນອນໃນໜ້າພຽງດຽວກັນ ແລະ ມຸມຮອດເທົ່າມຸມສະທ້ອນ. ອຸປະກອນຂອງເຮົາມີ ແວ່ນ ເລເຊີ ແລະ ສໍດຳ, ໄມ້ບັນທັດ, ເຈ້ຍຂາວໜຶ່ງແຜ່ນ. ເຮົາໄປເບິ່ງການທົດລອງກັນເລີຍ. ຂັ້ນຕອນແລກ ເຮົາຈະມາຂີດຈຸດທີ່ເຮົາຈະວາງແວ່ນເນາະ ເພື່ອໃຫ້ງ່າຍໃນເວລາທີ່ເຮົາແທກມຸມ. ເສັ້ນນີ້ຈະເປັນເສັ້ນທີ່ເຮົາວາງແວ່ນ ແລ້ວຂີດເສັ້ນຕັ້ງສາກເລີຍ. ແລ້ວເຮົາຈະເຍືອງແສງເລເຊີນີ້ໃສ່ບ່ອນເສັ້ນສາກຫັ້ນ ແລ້ວໝາຍຈຸດລັດສະໝີແສງຮອດ ແລະ ລັດສະໝີແສງສະທ້ອນ. ຫຼັງຈາກນັ້ນເຮົາຈະໃຊ້ໄມ້ບັນທັດຍາວນີ້ຂີດເສັ້ນແສງ. ເຮົາຈະເອົາອັນນີ້ອອກກ່ອນເນາະ. ຕໍ່ໄປເຮົາຈະມາແທກເບິ່ງວ່າມຸມນີ້ມັນເທົ່າກັນບໍ່ເນາະ. ເຮົາຈະໃຊ້ໄມ້ບັນທັດແທກມຸມ ແທກ. ມຸມນີ້ 46 ອົງສາ. ມຸມນີ້ກະ 46 ອົງສາເນາະ. ຈາກການທົດລອງ ເຮົາຈະສະຫຼຸບໄດ້ວ່າ ເມື່ອເກີດການສະທ້ອນແສງຂຶ້ນ ມັນຊິເປັນໄປຕາມກົດເກນການສະທ້ອນແສງທີ່ວ່າ ລັດສະໝີແສງຮອດ, ລັດສະໝີແສງສະທ້ອນ ແລະ ເສັ້ນສາກໜ້າສະທ້ອນແສງຢູ່ຈຸດຮອດນອນໃນໜ້າພຽງດຽວກັນ, ມຸມຮອດເທົ່າກັບມຸມສະທ້ອນ. ເຮົາສາມາດນຳເອົາການທົດລອງນີ້ໄປເປັນສື່ການຮຽນການສອນ ເພື່ອທົດລອງໃຫ້ນັກຮຽນຮູ້ເຖິງກົດເກນການສະທ້ອນແສງ.